ວັນທີ 10 ເດືອນທັນວາ ປີ 2025 ນີ້, ຢູ່ທີ່ສູນບັນຊາກອງບັນຊາການທະຫານແຂວງບໍ່ແກ້ວ ໄດ້ຈັດພິທີມອບຮັບໜ້າທີ່ຫົວໜ້າຫ້ອງການຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບແຂວງບໍ່ແກ້ວ ລະຫວ່າງສະຫາຍພັນໂທ ວຽງສະຫວັນ ຄຳມະນີຫຼ້າ ຫົວໜ້າຫ້ອງການຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບແຂວງບໍ່ແກ້ວຜູ້ເກົ່າ ແລະ ສະຫາຍພັນເອກ ບຸນຈັນ ສີທະບູນ ຫົວໜ້າຫ້ອງການຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບແຂວງບໍ່ແກ້ວຜູ້ໃໝ່, ໂດຍການເປັນປະທານຂອງສະຫາຍພັນເອກ ແສງເພັດ ແສງມະນີ ກຳມະການພັກແຂວງ, ເລຂາຄະນະພັກ, ຫົວໜ້າການທະຫານກອງບັນຊາການທະຫານແຂວງບໍ່ແກ້ວ, ມີຄະນະພັກຄະນະບັນຊາຫົກຫ້ອງ, ແຂກຖືກເຊີນ, ພະແນກການທີ່ກ່ຽວຂ້ອງ, ຕະຫຼອດຮອດພະນັກງານຫຼັກແຫຼ່ງເຂົ້າຮ່ວມ. ສະຫາຍພັນໂທ ວຽງສະຫວັນ ຄຳມະນີຫຼ້າ ຫົວໜ້າຫ້ອງການຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບແຂວງບໍ່ແກ້ວຜູ້ເກົ່າ ໄດ້ລາຍງານສະພາບການຈັດຕັ້ງປະຕິບັດໜ້າທີ່ວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບໃນໄລຍະຜ່ານມາ, ໂດຍໄດ້ຮັບການຊີ້ນຳໂດຍກົງຈາກສູນກາງ ແລະ ຂັ້ນທ້ອງຖິ່ນ, ຈຶ່ງເຮັດໃຫ້ການເຄື່ອນໄຫວວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບພາຍໃນແຂວງໄດ້ຮັບໝາກຜົນສູງ. ພະນັກງານ, ທະຫານ, ຕຳຫຼວດ ຕະຫຼອດຮອດປະຊາຊົນບັນດາເຜົ່າ ມີແນວຄິດອຸ່ນອຽນທຸ່ນທ່ຽງ, ເຊື່ອໝັ້ນຕໍ່ການນຳພາຂອງພັກ, ເປັນເຈົ້າການປະກອບສ່ວນເຂົ້າໃນວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບເປັນຢ່າງດີ, ສາມາດສ້າງບ້ານປ້ອງກັນຊາດເຂັ້ມແຂງ, ບ້ານປ້ອມໝັ້ນ, ກຸ່ມບ້ານສູ້ຮົບຕິດລຽນໄດ້ຫຼາຍບ້ານ, ເຄື່ອນໄຫວຕ້ານ, ສະກັດກັ້ນ ແລະ ແກ້ໄຂບັນຫາປາກົດການຫຍໍ້ທໍ້ຕ່າງໆໄດ້ຫຼາຍຄັ້ງ, ເຮັດໃຫ້ສະພາບພາຍໃນທົ່ວແຂວງມີຄວາມສະຫງົບໂດຍພື້ນຖານ. ຈາກນັ້ນຍັງໄດ້ພ້ອມກັນລົງນາມບົດບັນທຶກມອບຮັບໜ້າທີ່ຫົວໜ້າຫ້ອງການຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບແຂວງບໍ່ແກ້ວ ລະຫວ່າງຜູ້ເກົ່າ ແລະ ຜູ້ໃໝ່ຢ່າງເປັນທາງການ.